ມັນຕົກເທົ່າໃດຊະ ບ່າວບອດ? ສະເລິງໜຶ່ງ ສະເລິງໜຶ່ງຕົກເທົ່າໃດ? ລາຄາມັນນະບໍ່? ຕອນເຈົ້າຊື້ນະເທົ່າໃດ? ກັບບາດກັບສະເລິງແດ່ ກັບລາຄາແດ່ເທົ່າໃດອະລູກ? ລາຄາເຮົາຊື້ຕອນ 50 ລ້ານ. ຂໍບາຍ ເພາະເປັນບຸນຕານີ້ພີ່ນ້ອງ ໄດ້ທອງຄຳມາຄອບຄອງ. ຈະຢູ່ທາງບ້ານ 10 ລ້ານ ຊື້ວ່າຫັ້ນນະ. ສະເລິງໜຶ່ງແມ່ນບໍ່ລູກ? ສອງ ສອງຕິຂອງເຈົ້າ ສະເລິງໜຶ່ງ. ມື້ນີ້ບ່າວບອດ ມີກັບເຮົາສອງຄົນນີ້ ບໍ່ມີຫຍັງນຳເຂົານີ້ ບັກເຂົານັ່ງນີ້ ແມ່ເຖົ້າກັບລູກເຂີຍນີ້ ເຂົາມີເປັນໂຕເປັນຕົນແຫຼະ. ຊອມເບິ່ງເດີ ແມ່ຊິເກັບໃຫ້ໄດ້ບາດໜຶ່ງເດີ. ເຮົາມີແຕ່ກິນ ເຮົາບໍ່ໄດ້ ຄືບັກເສີດ ເພີ່ມຊ້ຳ. ມັນທ່ຽວມາຫຼິ້ນນຳເຂົາກວ້າງ ບັກເສີດ ບັກໄຊ ບັກອັນມາເບິດ. ດຽວນີ້ມັນບໍ່ໄດ້ດອກ 10 ລ້ານ 10 ລ້ານຂຶ້ນເມືອພຸ້ນ. ກໍໂຕເກັ່ງແຮງ ຄຳມັນຂຶ້ນໄດ໋. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສະເລິງໜຶ່ງມັນຕົກເທົ່າໃດຊະ ບ່າວບອດ? ສະເລິງໜຶ່ງ ສະເລິງໜຶ່ງຕົກເທົ່າໃດ? ລາຄາມັນນະບໍ່? ຕອນເຈົ້າຊື້ນະເທົ່າໃດ? ກັບບາດກັບສະເລິງແດ່ ກັບລາຄາແດ່ເທົ່າໃດອະລູກ? ລາຄາເຮົາຊື້ຕອນ 50 ລ້ານ. ຂໍບາຍ ເພາະເປັນບຸນຕານີ້ພີ່ນ້ອງ ໄດ້ທອງຄຳມາຄອບຄອງ. ຈະຢູ່ທາງບ້ານ 10 ລ້ານ ຊື້ວ່າຫັ້ນນະ. ສະເລິງໜຶ່ງແມ່ນບໍ່ລູກ? ສອງ ສອງຕິຂອງເຈົ້າ ສະເລິງໜຶ່ງ. ມື້ນີ້ບ່າວບອດ ມີກັບເຮົາສອງຄົນນີ້ ບໍ່ມີຫຍັງນຳເຂົານີ້ ບັກເຂົານັ່ງນີ້ ແມ່ເຖົ້າກັບລູກເຂີຍນີ້ ເຂົາມີເປັນໂຕເປັນຕົນແຫຼະ. ຊອມເບິ່ງເດີ ແມ່ຊິເກັບໃຫ້ໄດ້ບາດໜຶ່ງເດີ. ເຮົາມີແຕ່ກິນ ເຮົາບໍ່ໄດ້ ຄືບັກເສີດ ເພີ່ມຊ້ຳ. ມັນທ່ຽວມາຫຼິ້ນນຳເຂົາກວ້າງ ບັກເສີດ ບັກໄຊ ບັກອັນມາເບິດ. ດຽວນີ້ມັນບໍ່ໄດ້ດອກ 10 ລ້ານ 10 ລ້ານຂຶ້ນເມືອພຸ້ນ. ກໍໂຕເກັ່ງແຮງ ຄຳມັນຂຶ້ນໄດ໋. ມາສີດຫຍ້າຈົນໄດ້ທອງ ບາດໜຶ່ງ 30 ປາຍ. ສຸດຍອດອີ່ຫຼີເອື້ອຍມົດນີ້ ຮອບນີ້. ດຽວຊິພະຍາຍາມໃຫ້ມັນໄດ້ 1 ບາດ. ເອີ ເພິ່ນວ່າໃນຄລິບນີ້ໄດ໋ ພະຍາຍາມ ເພິ່ນວ່ານະ. ອ້າວ ພະຍາຍາມ. ມື້ນີ້ວັນທີ 24 ເນາະ. ເອົ້າ ຂອງເຮົາຊື້ ກໍຊື້ເທື່ອລະໜ້ອຍ ຊື້ເທື່ອລະໜ້ອຍ ເຮົາກໍໄປເທີນເອົາຕົວຫຼາຍ ເຮົາຊື້ໄດ້ມີເງິນອີກ ເຮົາກໍໄປເທີນເອົາອີກ. ຕື່ມ ຢ່າເວົ້າ ຢ່າເວົ້າ ເຈົ້ານະບໍ່ໄດ້ເທີນຊະ ບັດນີ້ຊິມາເທີນເມຍແລ້ວບາດນີ້. ເກັ່ງຫຼາຍ ເກັ່ງຫຼາຍ. ບ່າວບອດຍອມ. ອຶ້ງ ບໍ່ແມ່ນຍອມນະ ອຶ້ງ ເລີຍ. ເຂົາໄດ້ອັນຄຳເປັນບາດນີ້ ບ່າວບອດນີ້. ຮະ? ເອົາເນາະ ຫຼືແບບເບິ່ງເນາະ ເຮັດຄືຄົນຊິບໍ່ເກັບເງິນ ແບບບໍ່ຄິດວ່າຊື້ແບບນີ້. ສອງຄູນ 2 ລ້ານ 50 ພັນ. ເກັ່ງ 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 ເກັ່ງ. ມາໄດ້ 1 ເດືອນແລ້ວ. ໂອ້ ແຕ່ ມາໄດ້ 1 ເດືອນແລ້ວລູກ. ໄປເຮັດໂຮງງານນ້ຳ 3 ລ້ານ. 2 ລ້ານ. ເອີ ນີ້ແມ່ ໂຮງງານນ້ຳນະແມ່. 3 ລ້ານພຸ້ນ. ໂຮງງານນ້ຳ ມີແຕ່ເຮັດນ້ຳ. 2,000 3,000 3,000 ບາດ. ປ່ຽນເຈົ້າໄດ້ບາດໄວ້ຢູ່ແນວນັ້ນນະ. ເຮົາພັດຍາກນຳເຮືອນນຳຊານ ກັບບໍ່ມີລົດທ່ຽວ. ເກັ່ງແຮງ. ຄັນກິນຢູ່ນຳເຂົາກະ 2 ລ້ານ. ຄັນມີລົດທ່ຽວນີ້ ຜົວນ້ອງແຕກໍມາສີດໄດ້ຫຍ້າເນາະ. ໂອ້ຍ ບໍ່ໄດ້ ບໍ່ໄດ້ ຜູ້ນີ້ບໍ່ໄດ້ ບໍ່ໄດ້. ເປັນຫຍັງລະ? ບໍ່ໄດ້ ບ່າວບອດ ບໍ່ໄດ້ ຫື ບໍ່ໄດ້. ຕອນນັ້ນວ່າຈະໄປເຮັດງານ ເຮັດງານຫຍັງຊະ? ເຮັດໂຮງງານນ້ຳ. ໂອ້ ເພິ່ນຢາກໃຫ້ໄປເຮັດນ້ຳ ເຮົາບໍ່ມີລົດທ່ຽວ ເລີຍບໍ່ຈັກແນວເຮັດເນາະ. ຈັກແນວເຮັດ ຄັນແມ່ນວ່າຊິໃຫ້ນອນພັດ ບັດເມຍເດ້ສະບັດນີ້. ຊ່ວງນີ້ຊື້ລົດຖີບໄປກ່ອນ ລົດຈັກມັນນ້ຳມັນມັນແພງ ລົງແລ້ວບໍ່ນ້ຳມັນ? ນ້ຳມັນລົງແລ້ວ. ນ້ຳມັນລົງ ມີແຕ່ຄຳມັນບໍ່ລົງ ກັບຄືເຂົ້າຂອງຫຍັງບໍ່ລົງ ມີແຕ່ນ້ຳມັນຢ່າງດຽວລົງ. ໃຫ້ຄົນໄຖໄຮ່ໄຖນາແລ້ວກໍຂຶ້ນຄືນອີກ. ເຂົາເຮັດຄັກນະ. ປາດ ແຕ່ຂ້ອຍອຶ້ງເລີຍ ຍັງບໍ່ຢ່າອຶ້ງດຽວນີ້ນະ. ບ່າວບອດລາວຊິຊື້ໃຫ້ເມຍລາວເລີຍ 2 ບາດ. ດຽວ ບ່າວບອດ ເດືອນໜຶ່ງ ເດືອນສອງຄູນເນາະ ເດືອນນີ້ໄດ້ລະສອງຄູນ ເດືອນໜ້າອີກສອງຄູນ ສອງກໍເປັນ ເກັບເງິນເກັ່ງນະຫາ ພະເຈົ້ານະ ໄດ້ເດືອນລະ 3,000 ລະ ສອງຄູນເນາະ. ລືມໝົດໝານ້ອຍ ປີ້ງໄວ້ເດີ. 2 ລ້ານກໍ 3,000 ບາດ. ໂອ້ ສີດຫຍ້າຊື່ ທັງກິນທັງຢູ່ ເຫຼືອກິນເຫຼືອຢູ່ ຍັງໄດ້ເກັບເນາະ. ເກັ່ງ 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 ເນາະ ເນາະ ບໍ່ມີເນາະ. ຄັນໄດ້ເງິນແບບວ່າທຸກແປງເລີຍຫາ ຊິໄດ້ຫຼາຍກວ່າຫັ້ນບໍ່? ໄປສີດ ມັນເສຍເວລາ ສ່ຽງໃດ໋ ເປັນ 10 ມື້ ເຮັດງານຟຣີຊື່ 10 ມື້ ເຮັດງານຟຣີຊື່ ລຳອະ. ຄັນຫຍ້າໂຕມັນເປັນເຄືອມັນບໍ່ຕາຍ ບໍ່ຕາຍ ເຂົາກໍບໍ່ຈ່າຍ. ຕ້ອງໄດ້ໄປຖ້າຫຍ້າຕາຍຈຶ່ງຈ່າຍເງິນ. ແປງລົດອີກໄດ໋ ໃສ່ໂສ້ນ້ອຍ 4 5 ລ້ານ ເອີຍ 5 ແສນ. ໂຕໃດມັນບໍ່ຕາຍຖືສຽມນຳ ໂຕໃດມັນຕາຍກໍສີດ ໂຕໃດມັນບໍ່ຕາຍກໍສຽບເນາະ. ມັນຍັງຕາຍໄປເລີຍເດ້ ແບບ ເບິ່ງແດ່ ແປງລົດກໍເບິດແຫຼະ 500,000 550,000 550,000 ໃສ່ໂສ້ນ້ອຍຫັ້ນ ຍັງມີເງິນໄປຊື້ຄຳຢູ່ນະ ດຽວນີ້ນະ ໂອ້ຍ ແລ້ວພັດອັນນັ້ນອີກໄດ໋ ພັດຊື້ຢູ່ຊື້ກິນອີກ ຕື່ມນ້ຳມັນ 100,000 ເບິດກັບລົດນະ 700,000 ນະ ລົດເດ້ ໄປຈອດເຮັດເອື້ອຍໂຕະ ໄປເຮັດຢູ່ຮ້ານ ຍັງບໍ່ໄດ້ມາ ເອົາມາແລ້ວ ເອົາມາຕັ້ງແຕ່ເຮັດ ຖ້າຈົນ 2 ຊົ່ວໂມງ ຍັງໄດ້ເຮັດແລ້ວ ຢູ່ໃສເຮັດດຽວນີ້? ພໍໄປເຮັດວຽກ ຂີ່ລົດຈັກໄປບໍ່? ບໍ່ໄດ້ລົດໄຖໄປ ບໍ່ໄດ້ໄປນຳລົດໄຖເຂົາບໍ່? ເງິນເຕີມນ້ຳມັນກໍມື້ລະແສນ ເງິນເຕີມນ້ຳມັນອີກມື້ລະແສນ ຍັງມີເງິນຊື້ທອງຢູ່ ມື້ລະແສນ 10 ມື້ກໍລ້ານນະ ເມື່ອຍເດ້ ເກັ່ງໆໆໆ ເງິນກິນ ພໍອີກມື້ໜຶ່ງ 50,000 150,000 ກັບເຂົ້າເດ້ ເຂົ້າແມ່ໜຶ່ງໃຫ້ກັບເຂົ້າກໍຕ້ອງມາຊື້ກິນ ບັດເຈົ້າ ບັດເຈົ້າໄດ້ສາວັນ ບັດເຈົ້າໄດ້ສາວັນນີ້ ແມ່ກິນນົມມື້ລະກ່ອງ ແມ່ມົດນີ້ລາວມີເງິນກວ່າຂ້ອຍໄດ໋ດຽວນີ້ນະ ຂ້ອຍບໍ່ໄດ້ມີເງິນເດ້ນີ້ ຢືມໄດ້ປ່ະ ບ່າວບອດ? ຢືມດີກວ່າ ພໍລູກໄປໂຮງໝໍນີ້ເນາະ ບໍ່ເຄາະກຽງເລີຍ ພໍໄດ້ເມືອພາລູກພາເຕົ້າໄປໂຮງໝໍນີ້ ຢືມຈັກ ລູກກໍເບິດສອງ ລູກກັບບ່າວບອດກະ ຕອນໄອ້ໝົດບໍ່ຊື້ທອງອະ ຄືບໍ່ເຂົ້າມາຫາຢືມ ຊິໃຫ້ຢູ່ ຊື້ທອງເບິດແລ້ວ ແປງລົດເບິດແລ້ວ ບໍ່ມີອີ່ຫຼີ ວ່າໃຫ້ຕື່ນເຊົ້າມາລົດໄປອີກແລ້ວ ໄປຂາຍໄປ ລູກເຂີຍກະ ບໍ່ວ່າດອກ ຊື້ຕ້ອງໃຫ້ມັນໄດ້ຮອດສາມມື້ແດ່ ເຫັນວ່າກັນຊິຕື່ນມາບໍ່ໄດ້ກັນເນາະ ໄດ້ເດືອນໜຶ່ງແລ້ວລາວວ່າ ເດືອນໜຶ່ງແລ້ວບໍ່ໄດ້ນີ້ ຊື້ທອງມານີ້ ບໍ່ ຊື້ເມື່ອວານ ຕົ້ມສົດໆ ໝາດໆ ເນາະ ຢ່ານະ ເຮົາໄດ້ໃສ່ຫູແລ້ວ ບຸນຫູແລ້ວ ຫັນໃສ່ກໍໃສ່ຂ້າງດຽວ ວ່າໄປຊື້ເຮົາຄິດຂ້າງດຽວ ນ້ອງກະແຕປາໃຫ້ຫູບ້ອງບໍ່ມີນະ ມັນກະຕັນເນາະ ໄດ້ແທງໃໝ່ເຈັບອີກ ບໍ່ຕັນ ອັນນີ້ນະພໍ່ໄດ້ແທງໃຫ້ ເອົາ ໄມ່ໃຊ່ ພໍ່ບອກວ່າໃສ່ບໍ່ໄດ້ ເຄີຍຊື້ໃຫ້ ໃສ່ບໍ່ໄດ້ ມັນຄັນ ມັນກັດ ຄັນ ທີ່ແທ້ຂອງແທ້ມັນຊິກັດ ມັນກັດ ກັດເຮົາບໍ່ໄດ້ ພໍ່ຈ້ອຍບອກ ຄຳມັນກໍມີສອງແບບໄດ໋ ບາງຮ້ານກໍມັນແມ່ນຄຳແທ້ໄດ໋ໃສ່ ຄຳພະລັງມັນປອມເນາະ ມັນປອມ ເສຍເງິນຖິ້ມຊື່ ໆ ຄັນຄຳແທ້ບໍ່ມີໃຜຜິດຈັກຄົນນະ ເນາະ ເອົາບໍ່ໃຊ່ ແມ່ນີ້ເຫັນນະ ຂອງເກໃສ່ບໍ່ໄດ້ ຕັ້ງແຕ່ຢາກໃສ່ຄືໝູ່ຢູ່ບໍ່ນີ້ ກັດມາກໍ ຖ້າໃຫ້ລາວໄດ້ບາດໜຶ່ງກ່ອນເນາະ ຈັ່ງຊິມາໃສ່ ອີກ 10 ເດືອນ ເກີດມາເປັນຕົວຄົນນີ້ບໍ່ເຄີຍເອົາ ຄັນຊື້ທັນຕະກີ້ ທອງຫ້ອງຄໍຈັກເທື່ອຂ້ອຍ ອັນນີ້ນະ ບໍ່ເຊື່ອບໍ່ ກໍບໍ່ທັນໄດ້ເຄີຍຈັກເທື່ອເລີຍໄດ໋ ເກີດມາເປັນຕົວຄົນນີ້ ເຈົ້າຂັບລົດຄັນໜຶ່ງມັນກໍກວ່າຮອດລາຄາຄຳອີກ ນີ້ບັດລາວຊິເວົ້າ ກໍແມ່ນຢູ່ດອກ ເວົ້າພື້ນຄຳນີ້ຂ້ອຍບໍ່ໄດ້ ລົດຄັນໜຶ່ງກວ່າຮອດລາຄາທອງຄຳອີກຈ້ະ ເຈົ້າບໍ່ຢາກຊື້ເດ້ ບໍ່ແມ່ນ ຢາກຊື້ຄືກັນ ບໍ່ແມ່ນວ່າເດ້ ຕົວແນວໃດເຮົາຕັ້ງໃຈເອົານະ ເງິນຢາກກາຍເດ້ ບໍ່ແມ່ນເຮົາເວົ້າເດ້ ບໍ່ວັດ ງົບໄກ່ເຈົ້າໄວ້ ຄົນລະເສັ້ນ ງົບໄກ່ ເອົາໄປປົວລູກເພິ່ນລະງົບໄກ່ 15 ແຕ່ວ່າເນາະ 16 ເອີ 15 ອ້າຍແຫຼະ 16 ເຂົາເອີ້ນ ໄດ້ເບິດສອງມື້ນີ້ນະ ຮະ ໄດ້ເບິດສອງຄົນມື້ນີ້ນະ ອັນໃດ ຄົນລະພາມບໍ່ໄກ່ນະ ໄປບໍ່ ແມ່ກໍໄປ ຮະ ໄປບໍ່ ແມ່ກໍໄປ ໂຍ ຂ້ອຍບໍ່ກ້າໄປ ບໍ່ເປັນຫຍັງ ບໍ່ມີຫຍັງ ຈະໄດ້ວ່າຕາມມັນ ຮະ ລົງໄປກໍໄດ້ຢູ່ ຄັນເພິ່ນບໍ່ໃຫ້ຖ່າຍແລ້ວກໍບໍ່ຖ່າຍເນາະ ເພິ່ນໃຫ້ຖ່າຍ ເຮົາຢາກທັກທາຍຕຸກຊື່ໆ ຄັນວ່າໄປກໍ ຄັນວ່າຢາກໄປ ໄປກໍຍ່າງໃຫ້ອີ່ແມ່ເວົ້າໃຫ້ ຢາກຖ່າຍເອົາແຕ່ຕຸກຫັ້ນແຫຼະ ຖ່າຍມາຫຼິ້ນນຳກັນຊື່ໆເນາະ ຊິໄປບໍ່ ຊິໄປບໍ່ນ້ອງແຕດຽວນີ້ ມັນຄືຄ່ຳແລ້ວ ເຈົ້າໄປກໍໄປ ເຈົ້າບໍ່ໄປກໍເມືອ ແວ່ຈັກໜ້ອຍລົງມາ ຍັງມີຈັກໜ້ອຍຢູ່ບໍ່ຕິ ແວ່ຈັກໜ້ອຍບໍ່ ມື້ໜ້ານະ ເອົາມື້ໜ້າ ມື້ໜ້າ ເອີ ມັນຄ່ຳແລ້ວ ຮູ້ຈັກວ່າງເອື້ອຍມົດກັບພໍ່ຈ້ອຍຢູ່ລະ ບໍ່ໄດ້ຊິລັກມາຜູ້ດຽວນະ ຜູ້ໃດຊິມາ ຂ້ອຍບໍ່ມາດອກຜູ້ດຽວ ຄັນບໍ່ມີໄທເຈົ້າມາ ມື້ອື່ນເນາະ ມື້ອື່ນ ບໍ່ແລ້ວ ອີກເຫິງພຸ້ນລະ ຜູ້ໃດຊິມື້ອື່ນ ເວົ້າໄດ້ກັນໄດ້ ຮະ ນີ້ປະມານທິດບໍ່ ເອີ ມື້ວະ ຫາມື້ເໝາະສົມເນາະ ໄປໝົດ ໂດຍ ມານີ້ຍັງ ຂ້ອຍມາຖ່າຍແຕ່ເພິ່ນຍັງວ່າຊວນມາຕະຫຼາດເລີຍ ມາຫຼິ້ນນຳເຈົ້າເລີຍ ຍັງກໍບໍ່ເລີຍ ມື້ນີ້ມື້ຕະຫຼາດບໍ່ ແມ່ນ ເຮົາມາຊື້ອັນນັ້ນ ຊື້ກົກມ່ວງ ກົກມ່ວງ ກົກມ່ວງມາປູກ ຜັກຫວານ ຄືແກງໜໍ່ໄມ້ ເຮົາຊວນຜົວເຮົາຊື້ໜໍ່ໄມ້ກະແຊໄປແກງ ບໍ່ຊື້ ໂອ້ຍ ໜໍ່ໄມ້ຫຍັງມັນກໍຄືກັນເບິດລະ ເຮົາບອກໃຫ້ເຈົ້າຖ່າຍຄລິບ ຖ່າຍຄລິບມື້ນັ້ນນະ ໂອ້ຍ ເຮົາອົດສາຊິເບິ່ງໃຫ້ເຈົ້າສົດຄຳໃຫຍ່ໆ ໃຫ້ເຮົາເບິ່ງ ຖ່າຍຄລິບແກງໜໍ່ໄມ້ນະ ເວົ້າວ່າຫຼາຍໄປຊິຖ່າຍ ມັນນັ້ນນ້ອງແຕນະ ເລາະເຊີຍມາໜ້ອຍ ເຮົາບໍ່ໄດ້ທຳມະດາ ອີກຕອນໜຶ່ງໄດ້ສະຫຼຸບ ອາບນ້ຳຢູ່ໃສນີ້ເອື້ອຍມົດ ອາບນ້ຳ ອາບນະ ໄປຫາເງິນຊື້ຄຳປະເຮົາ ຊວນກັນໄປຫາເງິນຊື້ຄຳແຫຼະ ບໍ່ດອກ ຫາເງິນຊື້ຄຳ ຫາເງິນມາປົວກັນກ່ອນຊ່ວງນີ້. ກົດກິນບໍ່ມີບໍ່? ບໍ່ ຢາກໃສ່ເຈົ້າເຄິ່ງໆ ມາເທື່ອໜຶ່ງ. ຄາລຳໃສ່ແມ່. ບໍ່ໄດ້ຄາລຳ. ກົດກິນ. ເບິ່ງເດີ ເຮົາຊິຫາເງິນລາວເດີ ລາວຕົວະເຮົາເດ້ແທ້ອີ່ແມ່ນີ້. ຮະ? ໃຊ້ເງິນ. ຊິຊອກຫາເງິນລາວບໍ່? ຊອກຫາເງິນລາວກ່ອນ. ເກັ່ງນະ ລາວມາຢູ່ນີ້ ລາວໄດ້ຮັບທອງ. ຕົ້ມໆໆ ແມ່. ໂຕກິນ. ຕົ້ມອີ່ຫຍັງ ລາວຕົ້ມໜໍ່ໄມ້ນີ້. ໃຊ້ມັນຊິ ມັນຈືດແລ້ວບໍ່? ເອົາໄດ້ໜໍ່ໄມ້ມາໄດ້ໃສຫັ້ນນະ? ເບິດໄດ໋. ມັນຈືດຢູ່ບໍ່ແຫຼະແມ່? ບໍ່ຈືດ ບໍ່ຈືດ ໜໍ່ໄມ້ບໍ່ມີທາງຈືດງ່າຍ. ໂອ້ຍ ຢ່າໄປປີ້ນຕິເລີຍ. ໂອ້ຍ ມາຕົວນີ້ ມີແຈ່ວບໍ່? ໂອ້ໂຫ ແຈ່ວບໍ່ມີ ແມ່ບໍ່ມີຄົກມີສາກ ໝາກພິກກໍບໍ່ໄດ້ກິນນະ ກິນແຕ່ເກືອແຕ່ນົວແລ້ວກໍຢາ. ລູກສາວຈະຕຳແຕກເຄື່ອງແກ້ເຂົາວ່າ. ນັ້ນ. ເພິ່ນແຊັດໄປບອກແມ່ນາວ່າ ແມ່ວ່າ ລູກສາວຈະເຮັດຄົກ. ດຽວແມ່ກໍຊິຕິດລົດເຂົ້າໄປນຳເດີ ບ່າວບອດ. ເຈົ້າຊິເຂົ້າບ້ານບໍ່? ເພາະວ່າຂ້ອຍຢາກໄປຊາກແບັດໂທລະສັບ. ເອີ ຊິເປັນຫຍັງ? ກິນບໍ່ນ້ຳ? ຈືດບໍ່ໜໍ່ໄມ້ລາວນະ? ຊື້ນີ້ຖັງເທົ່າໃດແມ່ດຽວນີ້ນະ? ສີດຢານີ້ ຖັງອັນນີ້ຮະ. ເອີ ວ່າແລ້ວ ແລ້ວກໍ ໂອ້ ໂອ້ຍ ໂອ້ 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 ໂຍ ຢ່າແມ່ ຢ່າແມ່. ຢາກຕົກແລ້ວບາງທີ. ມຶງນີ້ເຈົ້ານະໄປເຮັດຫຍັງກັບມັນນະ? ຍາກໄດ໋ ເປັນທາງຕົວນີ້ມາ. ຄ່ອຍໆ ໄດ້ລູກ ລືມບອກ. ຖຽງບັດ ມັນງ່າງຢູ່ ເມື່ອກີ້ນີ້ແທນທີ່ເບິ່ງ. ຢາກຂຶ້ນໄປງອຍຄັກຫຼາຍ ຖຽງມັນແຮງອັນນັ້ນນະ ເບິ່ງແດ່. ມັນແຮງບໍ່ດີເນາະ. ເບິ່ງແດ່ ໄມ້ໂດກບໍ່ລະ. ເອົາປາເຈົ້າເດ້ຊະ. ເບິ່ງແມ່ຈະເອົາເກືອໄວ້. ບໍ່ມີໝາກິນບໍ່ລະ? ແບັດບໍ່ເຫຼືອເລີຍ. ບໍ່ມີໝາກິນ ຫ້ອຍໄວ້ເດີ. ເອື້ອແຕ່ເກືອນະ ເປັນງົວເດ້ຊະ. ບໍ່ຊອກເກັດ ບໍ່ແລ້ວເນາະ ປີ້ງ. ໃສ່ຫວ່າງໃດ? ກ່ອນໜ້ອຍໆ ຕົວໜຶ່ງ. ໂອ້ ຟ້າດັງ ຝົນຊິຕົກ ຟ້າຊິລົງແລ້ວ. ມື້ນີ້ແຮງ. ຢ່າໄປເອົາເງິນຂຶ້ນກ່ອນ. ເກັ່ງແຮງ ພໍ່ຈ້ອຍເອົາເມຍມາລ້ຽງແລ້ວເພິ່ນໄດ້ຮອດຄຳ. ອັນນີ້ແຫຼະຍັງບໍ່ແລ້ວຢູ່. ດຽວຂ້ອຍງຶດ ຂ້ອຍອຶ້ງ. ເຈົ້າກໍບໍ່ລ້ຽງ ຂ້ອຍບໍ່ຫາ ຂ້ອຍໄດ້ຄຳ. ຂ້ອຍອຶ້ງ ຂ້ອຍອຶ້ງ. ບໍ່ບອດລາວລ້ຽງ ຂ້ອຍກໍກິນນົມມື້ລະແພັກ ຂ້ອຍກໍ. ເຮີ້ຍ ບໍ່ບອດລ້ຽງເຈົ້ານັ້ນຕັ້ງແຕ່ເດືອນເຈົ້າມາທຳອິດພຸ້ນ ລາວລ້ຽງເຈົ້ານະ. ເອີ ຄັນໄດກໍບໍ່ມີເນາະນີ້. ບໍ່ມີ ເພາະວ່າເຮືອນໝູ່ເຮັດບໍ່ໄດ້. ລັກເອົາມັນເປັນສອງຊ່ອງ. ເລື່ອງໂທລະສັບກະເສຍ 50 ພັນເມື່ອວານ ທີ່ມັນໂທອອກບໍ່ໄດ້. ນີ້ກໍແນວເສຍເງິນ ອັນນີ້ແຫຼະເຂົາເອີ້ນວ່າເຈ້. ແຮ່ໆ ຊ່ວຍ ກະທີ່ມາແອເວົ້າໃຫ້ຟັງ. ໂອ້ຍ ໂທລະສັບເຮົາມັນຈັກປີແລ້ວ? ຄົນລວຍກິນແຈ່ວ ຄົນບໍ່ລວຍກິນຊີ້ນ ເຂົາວ່າ. ເອີ ລາວຊິອອກຈາກບ້ານ ລາວປອມຕົວລະ. ບໍ່ ເຮັດຄືໜັງອີ່ຫຍັງວ່າ ໜັງອັນນັ້ນຫັ້ນນະ ບໍ່ວ່າ ໜັງໂບລານຕະກີ້ນັ້ນເນາະ. ແມ່ນ. ເອົາ ປາດະໄປ. ເປັດກໍມີ. ໂອ້ຍ ຢູ່ໃສໝາໂຕນັ້ນ? ບໍ່ໄດ້ເອົາມານຳ ໂຕນັ້ນມັນໂຊ. ເອົາໄວ້ນຳກັນຢູ່ໄດ້. ມັນໃຫຍ່. ມັນກໍຮ້ອງແລ້ວ ມັນຢາກມານຳ. ແມ່ນບໍ່ ມາແລ້ວເປັນພາລະແລ້ວເດ້ ຕິດລົດໄປນຳ. ເປັດເຈົ້າບໍ່ນີ້? ບໍ່ ຂອງເພິ່ນເດ້. ເອົາເດ້ ຂອງເຂົານີ້ ທີ່ລາວຫານີ້. ໄປໃນເຮືອນອັນທີ່ວ່າເຈົ້າຢູ່ຕອນນັ້ນລະວະ? ຢູ່ແຄມທາງ. ລະວ່າຊິໄປແວ່ຕຸກມື້ໜ້າກ່ອນ ບາດນີ້ ມື້ໜ້າຈັ່ງໄປເນາະ. ມື້ໜ້າກ່ອນ. ຂໍຊື້ນຳລາວນີ້ ສະກ່ອນເນາະ. ດາດາ ເຮີ້ຍ ເອົາແມ່ມັນໄປ ຂ້ອຍຈັບນະ. ອອກອີກແລ້ວ ອັນນີ້ເພິ່ນນະ. ບໍ່ຕິດເລີຍເນາະ ບັດນີ້ເນາະ. ຍັງຫາຊື້ກາວໄດ້ກ່ອນ. ມື້ນີ້ຊິແວ່ຊື້ໃນແກ້ງແຮດ ສາມເຄ ຍັງເກົ່າ 3M. ໃສ່ແລ້ວ ຜູ້ເຖົ້າລິ້ວ ກີ້ນີ້ເຫັນລາວຢູ່ ເບິ່ງຊິເອີ້ນໃສ່ລາວ ຊິຈື່ເຮົາໄດ້ບໍ່ ຜູ້ເຖົ້າລິ້ວ ຈື່ເຮົາຢູ່ບໍ່ນີ້ນະ? ບໍ່. ຢ້ານວ່າເຮົາເປັນໃຜ. ເອີ ໄດ້ ເອີ ໂຕ ໄຂເອົາກັນໄດ້ໄໝ? ໄຂໃຫ້ເພິ່ນຂຶ້ນ. ອຸ້ຍ ໃຜດອກຍ່າງແບບນີ້ເນາະ. ເອີ ແມ່ນລະ ຂຶ້ນໂລດນະ. ຮະ? ຂຶ້ນ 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 ຂຶ້ນ. ຢູ່ ມີຮອດ ໄປຂຶ້ນກ່ອນລູກ ແມ່ລົງກ່ອນ. ໄປນັ່ງໜ້າ ຂຶ້ນລົດ. ນັ່ງໜ້າເວີຍ. ແພ້ພີ່ອັນ ແພ້ເອົາມາຫາ. ແພ້ໄວ້ເຊັດຂອງເປື້ອນ. ເຊັດເປື້ອນ. ປິດປະຕູ. ມາເດ້ຊະ. ພີ້ ມາ ມາ ຢູ່ພີ້. ຮ້ອນແລ້ວ ຂຶ້ນທຳອິດ ລົດຕາກແດດ. ມາມື້ເດືອນກໍເປັນ. ເອົາ ພີ່ນ້ອງ ບາດເລີຍ ຄວັນລະອ່ອນນີ້ຫຍັງເນາະ ເມືອກ່ອນ. ບ່າວບອດນັ້ນຢູ່ກ້ອງຫັ້ນດຳເລີຍ ຈະຂໍ FC ວ່າທຳໄມບ່າວບອດດຳຈັງລາວ. ເອົາກະໝູກບັງໜ້າແມ ມັນເຫຼື້ອມຕາໄດ້ນະ. ເອີ ເບິ່ງໃນກ້ອງລາວກໍດຳເນາະ. ດຳ ດຳກວ່ານີ້. ບັດຕົວຈິງເພິ່ນກໍຂາວ. ວ່າເນາະ ໃນກ້ອງຊິດຳ. ໃນກ້ອງດຳ ພໍ່ບ້ານກໍຍັງຍ້ອງວ່າຄືຝຣັ່ງ. ເອີ ຕົວຈິງຫາຂາວ ເບິ່ງໃນກ້ອງເຈົ້າກໍ ບ່າວລາວຄືກັນ ບ່າວລາວນີ້ເບິ່ງຕົວຈິງລາວກໍຂາວແມ່ນໆຢູ່ ບັດເບິ່ງໃນກ້ອງລາວແຫຼດຳ. ວ່ານັ້ນບໍ່ໄດ້ເລີຍ. ຕົວຈິງກໍຂາວກວ່າໃນກ້ອງບໍ່? ມັນຊິຕາຍແດດແລ້ວແນວ. ຕົວຈິງຫາຊຸມເຈົ້າຂາວ ບ່າວລາວຄືກັນ. ບັດເບົາໂອນະເນາະ ບັດດຳ ບັດເຂົ້າກ້ອງ ບັດຄວາມຂາວ. ແມ່ນ ແລ້ວກໍບ່າວວຽງຫາປົກກະຕິຂອງລາວເນາະ ລາວຢູ່ໃນກ້ອງກໍຄືເກົ່າ ຢູ່ຕົວຈິງກໍຄືເກົ່າ ຄັນບ່າວວຽງຫາ. ອໍ ເຫຼື້ອມຕາແຮງແທ້ນີ້. 3-4 ໂມງນີ້ຕາເວັນຍັງຢູ່. 5 ໂມງ 5 ໂມງ ເກືອບ 6 ລະ. ຍັງ ຕາເວັນຍັງຢູ່ປ້າຍຟ້າຢູ່. ຍັງ 10 ນາທີນີ້. ຮອດຢູ່ ຮອດເລີຍ. ບໍ່ ຄິດວ່າຫຍັງກໍບໍ່ໄດ້ຄິດ. ຄິດຮອດເຮືອນໃຫ້ແມ່ຖາມ ຄິດບໍ່? ຜ່ານເຮືອນເກົ່າບໍ່ນີ້? ອັນນີ້ພີ່ນ້ອງເອີຍ. ບໍ່ໄດ້ຄິດຮອດ. ເຮືອນເກົ່າ. ນີ້ກໍໜໍ່ໄມ້ເຮົາປູກ. ເຫຼື້ອມຕາ. ມື້ນັ້ນແມ່ມາຫັກໄດ້ສອງຍອດ ແຕ່ພໍ່ມາຫັກຍອດບັກໃຫຍ່. ນີ້ນະກະເຮົາ ເຮືອນຫຼັງນີ້ບໍ່ ອັນທີ່ວ່າມັນປິວໄປນະ? ແມ່ນ. ເຂົາເຮັດໃໝ່ແລ້ວເດ້ນີ້ ບ່າວບອດເອີຍ. ເຮັດໃໝ່ອີກແລ້ວ. ເອີ ເຂົາມຸງໃໝ່ອີກແລ້ວ ໄປໄດ້ຫຼັງຄາທີ່ເຮືອ ມັນກໍກ້ອງເນຍຢູ່ນັ້ນນະ. ອໍ ນີ້ນະ. ໄປເບິດໃໝ່ຄືເກົ່າ. ເອີ ເນາະ ມັນເປັນຫຍັງເນາະ? ຕົວນີ້ເຂົາກໍເຮັດໃໝ່ບໍ່ນີ້? ອ້າວ ເຮົາຕັ້ງເຮືອນປີບໍ່ລົງ. ລ້ຽງລູກນ້ອຍອັນນີ້. ກໍຈົນບໍ່ເຫັນທາງ ເຫຼື້ອມຕາຕາເວັນ. ເຮົາປຸກເຮືອນ ແທ້ຈິງ 6 ໂມງແລ້ວນະ ໂມງ 6 ໂມງແລ້ວກໍຍັງອັນນີ້ຢູ່ເນາະ. ເອີ ບໍ່ແມ່ນ ເຮົາຂຶ້ນເຮືອນນະປີມາລົງ. ມີແຕ່ວ່າເຮົາ ແມ່ລັກບັກໂມນີ້ໄປເດ້. ເຮົາໄປສົ່ງ ຢູ່ເປັນຖົງ ໄປສົ່ງໄອ້ມົດລົງແລ້ວເມືອໄດ໋ ມັນຄ່ຳແລ້ວ ອ້າຍແຮງລູກໄຂ້ຢູ່. ເອີ ໄຂ້ເຂົ້າປຽກມາ. ນີ້ກໍເມືອແລ້ວ ຄ່ຳແລ້ວ ເມືອມາເຂົ້າມານ້ຳ. ນາຍັງຫຼາຍບໍ່? ນາຂ້ອຍບໍ່? ໂອ້ ຍັງຖົງ. ໂອ້ ຍັງ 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 ຍັງ. ຖົງຕ້ອງໄປໄຖ. ຄັນຊິຈ້າງນະ ມາຮັບເອື້ອຍມົດນີ້ເດີ. ມາຮັບຢູ່ພີ້ບໍ່? ແມ່ນ. ວ່າດອກ ຄັນຊິໄປກໍເມືອບ້ານນັ້ນ ນ້ອງແຕ່ແລ້ວມາຮັບວ່າງດຽວ ໃຜຢູ່ໃດ. ບໍ່ ແລະມື້ແລກເດ້ຊັ້ນ. ນີ້ ມື້ແລກກໍມາຮັບຢູ່ນີ້. ມາຮັບຢູ່ພີ້ ອວນກັນເພື່ອໄດ້ໄປນຳບໍ່ໄດ້ທ່ຽວ. ເອີ ຄົນແກງແຮດນີ້ ຫຼາຍມື້ແລ້ວຄັບ ຫ້າມື້ຫົກມື້ນີ້. ເຂົາກໍນອນເຝົ້າຢູ່ນີ້ເລີຍກາງຄືນນະກະ. ນີ້ເຫັດເຜາະອອກນະ ເຈົ້າມາຫາຢູ່ຕາມ. ມື້ວານນີ້ແມ່ກໍເຫັນຢູ່ຕະຫຼາດ ເຮົາກາຍເຫັດເຜາະຂາຍເຂົ້າລ້າງໃສ່ແມ່ ຍັງແມ່ເປັນຈານ ຈານລະ 50 ບໍ່ໄດ້ຊື້. ເກັ່ງອີ່ຫຼີ ມາຢູ່ຈົນໄດ້ຄຳ. ເອົາເດ້. ອັນດາ ເອົາ ກໍຈົບຈັກເທື່ອ. ບໍ່ຄ່ອຍຍອມ. ໂອ້ຍ ບໍ່ ບໍ່ເບິດ ຕອນຊ່ວງວ່າເພິ່ນເວົ້ານະ ເພິ່ນຍິ້ມໆ ເຮົາກໍເລີຍຖາມວ່າ ເອົາ ເຈົ້າຍິ້ມຫຍັງວະ? ເອີ ແມ່ໄດ້ຄຳ ເພິ່ນວ່າ. ສີດຢາຈົນໄດ້ຄຳ ເກັ່ງແຮງເນາະ. ຄັນໄດ້ເປັນບາດນີ້ ບໍ່ຄືຊິ ແຮງອຶ້ງກວ່ານີ້. ຂ້ອຍກໍຊິຢາແລ້ວ ຖ້າ ສະຫຼອງເນາະ. ຂ້ອຍຊິມາສີດຢາ. ອັນນີ້ນະ ຄຳດຳສອງຫູນໜຶ່ງໃດ໋ ນີ້ນະ. ອັນໄດ້ບາດໜຶ່ງ. ເດືອນໜຶ່ງສອງຫູນເນາະ. 4 ເດືອນກະ ໂອ້ ໄດ້ ເວົ້າງ່າຍເດືອນລະຫູນ. ເອົ້າ. ເກັ່ງ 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 ເກັ່ງ. ຫູນໜຶ່ງມັນກໍມີແຕ່ລ້ານປາຍເນາະ. ອັນນີ້ສອງຫູນມັນກໍ 2,560,000 ພັນ. ມັນພັດຊິບໍ່ເຫັນຕິຫູນໜຶ່ງບັດນີ້. ເປັນໄດເກັ່ງກະດັກກະດໍແນວນີ້ນະ. ເອົາແລ້ວ ຊິຮອດວັງລົງ ເພິ່ນແຮ່ງຖາມກັບຈໍຈີບັດນີ້. ພູດເປັນຕະຫຼົກ. ບໍ່ໄດ້ຕະຫຼົກ. ຈອດນີ້ແຫຼະ ພາກ ມາເດີ ຂອບອົກຂອບໃຈຫຼາຍໆ ພາລູກສາວກັບລູກເຂີຍເມືອສົ່ງຮອດບ້ານເດີ ບ່າວບອດເດີ. ເທ່ ເທ່ ໂອ້ ການລົງໄປໄຂໃຫ້ອີກ. ເອີ ໂອ້ ບາຍບາຍ ໂອເຄ ໂອເຄ ກັບກັນເດີບັດນີ້ເດີ. ບໍລິການເຕັມທີ່. ອ້າວ ບາດນີ້ພີ່ນ້ອງ ໂອ້ໂຫ ໝົດລາວຊິໄປພຸ້ນ ໄປສາກແວັດເຮືອນສ່ຽວສາວລາວ. ເຮືອນສ່ຽວ. ແຕ່ວ່າເຮົາເນາະ ໂອ້ ມັນຄ່ຳລະ ຫາຊື້ເອົາຢາເມືອໄວ້ໃຫ້ລູກເຕົ້າກິນລະ. ເຈົ້າຊິຊື້ຢາໃຫ້ລູກເຈົ້າບໍ່ນີ້? ຊື້ຢູ່ອັນນັ້ນເດ້ ຢູ່ຫວ່າງໂຄ້ງອັນນັ້ນເດ້. ໂຄ້ງໃສ? ຢູ່ບ້ານນ້ອຍນະ. ບ້ານນ້ອຍ ຄົນໄຊຍະເດ້ ບ້ານເຂົາເອີ້ນຫຍັງວະ ບ້ານໄຊຍະເດ້ ມີຄົນໄຊຍະຢູ່. ຢູ່ໃສ? ຢູ່ຫວ່າງໂຮງງານນ້ຳຫັ້ນເດ້ ບ່າວບອດ. ຢູ່ແຖວນີ້ບໍ່? ບໍ່ ທາງເມືອງພຸ້ນແຫຼະ. ອໍ ເພາະວ່າຢູ່ນັ້ນ ຜູ້ໃດກໍເວົ້າວ່າລາວຢາ ລາວວາງເປັນ. ນຳຂ້ອຍເດ້ ເອົາຈັກ 10 ເມັດ. ບໍ່ ບໍ່ ບໍ່ເຄີຍກິນ. ເອົ້າ ເຮົາກໍບໍ່ເຄີຍກິນຄືກັນ. ຊ່າງເປັນລາວໄປສີດຢາຈົນໄດ້ຄ່ຳເນາະ. ອຶ້ງເລີຍ ຊວນກັນໄປຫຼິ້ນນ້ຳຕຸກ ມັນຄ່ຳແລ້ວ ມື້ໜ້າພຸ້ນແລ້ວ. ມື້ໜ້າມາຊິຢາກໃຫ້ໜ້າເນາະ. ລົງຜັກກະເພົາຫັ້ນເນາະ. ເອົ້າ ບໍ່ໄດ້ເອົາເບິດສອງບໍ່ນະ? ອັນນີ້ເອົາກົກໜຶ່ງ. ອັນນີ້ລາວກໍບໍ່ເຫັນ ຈື່ລາວເຫັນລາວເອີ້ນໃສ່ເລີຍ. ໄປເລີຍ ໄປເລີຍ. ເຕືອນນາຍບ້ານ. ໂອເຄ ບາດນີ້ພີ່ນ້ອງ ຮອດທາງດຳແລ້ວ ຕັ້ງໃຈຂັບລົດນະ. ເພາະລາວໄດ້ເບ້ຍຜັກອີ່ຕູງາມເດ້ເນາະ. ນີ້ກໍໄປເຫັນ. ອ້າວ ບາດນີ້ພີ່ນ້ອງ ຄລິບນີ້ກໍໄດ້ຈົບຄລິບສ່ຳນີ້ແລ້ວ ມັນຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ວ່າ ບໍ່ບອດມາ ລໍຊົມຄລິບຕໍ່ໄປພີ່ນ້ອງເອີຍ. ພົບພໍ້ກັນຢູ່ໃສກັນ. ບາຍ ສະບາຍດີ.